ວ່າມາລ້ຽງໝູໄວ້ ແລ້ວກໍເຮັດຮີດແກ້ເຮືອນ. ໂດຍ. ເອົາ ເຮືອນນີ້ເປັນຫຍັງນ້ອງ ຄືວ່າແກ້? ມັນເປັນ ພໍ່ຂ້ອຍຕາຍແລ້ວ ຂ້ອຍບໍ່ໄດ້ເອົາໃຫ້ມັນກິນ. ເອົາຂາຍ. ນີ້ເຮືອນນະ. ໂດຍ ໂດຍ. ນີ້. ໂອ້ ນີ້ບໍ່? ເອີ ນີ້ແຫຼະ. ນີ້ເຈົ້ານອນຢູ່ກັບຜົວບໍ່? ໂດຍ. ຢູ່ຕາມຊີວິດຊີວາເຮົານີ້ ເພິ່ນບໍ່ໄດ້ຢູ່. ຍາກ ວ່າຢາກປະກັນ ຢາກຢ່າກັນລະຍາກ ຢູ່ໃນນີ້ແຫຼະ. ຢາກຢ່າກັນກັບໃຜນະ? ຢາກປະຢ່າກັນກັບໃຜ? ກັບຜົວນີ້. ເອົ້າ ຊິໄປປະກັນເຮັດຫຍັງ? ພີ່ນ້ອງເນາະ ຕັດພາບມາພີ່ນ້ອງເນາະ ຖືວ່າເປັນອີກເຄສໜຶ່ງເນາະ ນານແລ້ວນີ້ກະພີ່ນ້ອງເອີຍ ບໍ່ໄດ້ເຂົ້າມາຢ້ຽມຢາມເນາະ ໄດ້ເຂົ້າມາຢູ່ ແຕ່ວ່າບໍ່ໄດ້ຖ່າຍທຳອັບເດດໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນເນາະ. ເປັນເຄສຂອງທາງສາວເພັດເນາະ ຫຼືວ່າຢູ່ບ້ານດຽວກັນກັບນ້ອງນ້ຳນີ້ແຫຼະພີ່ນ້ອງເອີຍເນາະ. ລາວກໍຢູ່ເຮືອນຢູ່ຊານຢູ່ພີ່ນ້ອງເນາະ ຜູ້ເຮັດຢູ່ແນວກິນ ມັດອູ່ບໍ່ ຫຼືວ່າແນວໃດອັນນີ້ພີ່ນ້ອງເອີຍເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມ ເປັນເວລາກະປະມານບ່າຍໂມງ ຈະເຂົ້າ 2 ໂມງແລ້ວລະພີ່ນ້ອງເນາະ. ກະພໍດີທາງພໍ່ນ້ອງເປວເນາະພີ່ນ້ອງເນາະ ກໍມີເສື້ອຜ້າໜ້າແພຈາກແມ່ໃຈດີຢູ່ທາງຝັ່ງໄທເນາະ ເພິ່ນກໍຝາກມາໃຫ້ ແລະ ທັງໝົດຍັງມີຢູ່ເນາະ ກໍເລີຍວ່າຖາມເບິ່ງທາງສາວເພັດກ່ອນເນາະ ວ່າທາງແມ່ລາວນີ້ມີເສື້ອຜ້າໜ້າແພນີ້ໃສ່ບໍ່ພີ່ນ້ອງເນາະ. ເພາະວ່າເຂົາເຈົ້າກໍແຍກເຮືອນກັນຢູ່ ແລ້ວກະຍັງບໍ່ຮູ້ວ່າອັນເຮືອນຊານໝ່ອງແມ່ລາວຢູ່ນີ້ ເຮືອນຊານນີ້ເປັນມາຈັ່ງໃດນະພີ່ນ້ອງ ຖາມເບິ່ງນຳກັນອີກຮອບໜຶ່ງເນາະ. ນ້ອງເພິ່ນກໍກຳລັງອັນເກືອໝູຢູ່ນີ້ພີ່ນ້ອງເນາະ ນີ້ແຫຼະເນາະ. ເອົາ ດຽວໄປຮູ້ຈັກນຳກັນພີ່ນ້ອງເອີຍ. ໂທ້ ແມ່ນຫຍັງອັນນີ້? ໄດ້ຍິນແຕ່ວ່າທາງສາວເພັດລ້ຽງໝູເນາະ ວ່າລ້ຽງໝູ ບັດແມ່ນຫຍັງຄືວ່າລ້ຽງມາຕາກແດດແທ້ນີ້ ມັນຊິບໍ່ມັບຂະໝໍ້າບໍ່ນີ້? ບໍ່ມີສັງກະສີ. ຮະ? ບໍ່ມີສັງກະສີ. ດຽວຈະໃຫ້ມັນ ໂອ້ ໂອ້ ອັນເກືອຫ້ຳໝູບໍ່ອັນນີ້ນະ? ໂດຍ. ມັນຄືນ້ອຍແທ້ ມັນຊິອີ່ມຢູ່ບໍ່ນີ້? ເອີ ໂອ້ ລ້ຽງໝູແລ້ວ ກິນຫ້ຳຍັງເລືອກລາວກິນ ກິນຫ້ຳເລືອກ. ໂດຍ. ຄັນວ່າໝູກິນຫ້ຳເລືອກນີ້ ມີແຕ່ວ່າອັນ ມີວິທີໜຶ່ງ ຈະຕົ້ມ ຊອຍກ້ວຍເດີ. ຊອຍກ້ວຍເອົາຕົວອ່ອນໆ ແລ້ວກໍມາຕົ້ມ ຕົ້ມຄ້ຽວໃສ່ກັບອັນນີ້. ຫຼືວ່າໂຍະຕົວ ອັນ ໂຈະກ່ອນ ຕົວນີ້ກ່ອນກໍໄດ້ ບໍ່ໃຫ້ເພິ່ນກິນຫ້ຳ. ຕົວນັ້ນມັນກິນແລ້ວມັນຊິມີໂປຣຕີນກວ່າ ແລະ ມັນຊິທຳໃຫ້ກິນເຂົ້າແຊບ ຫຼືວ່າກິນຫ້ຳແຊບຫັ້ນແຫຼະເນາະ. ເອົ້າ ສະບາຍດີທາງ ເອີ ສະບາຍດີ ສາວເພັດເນາະ. ມື້ນີ້ບໍ່ໄດ້ໄປເຮັດວຽກບໍ່ມື້ນີ້? ບໍ່ ພັກແລ້ວສອງສາມມື້ວ່າພັກ ພັກສອງສາມມື້. ໂດຍ. ອໍ ແຕ່ທີ່ຜ່ານມານີ້ເຮັດວຽກຫຍັງຊະເນາະ? ໂດຍ ໂທດເດີ ນີ້ໄມ້ ເຮັດມັນບໍ່? ບໍ່ ໄປຖາງໄຮ່ແຫຼະ. ອໍ ໄປຖາງໄຮ່. ໂດຍ. ເອີ ອ້າວ ໝົດບໍ່ເປັນເລີຍ. ຮະ? ວ້າວ ພີ່ນ້ອງເອີຍ ເຮັດໃຫ້ເບິ່ງ ມັນຈະບໍ່ຄ່ອຍດີປານໃດ ໄມ້ກະ ໂອເຄ ເອົາ ກໍເລີຍໂຈະກ່ອນເນາະ ມື້ສອງມື້ເນາະ. ໂດຍ. ໝູນີ້ຊື້ແຕ່ເຫິງນະບໍ່ນີ້ນະ? ບໍ່ ພີ່ນ້ອງໃຫ້. ເອົາ ໝູພີ່ນ້ອງໃຫ້. ໂດຍ. ແລ້ວອັນ ບັດນີ້ພີ່ນ້ອງໃຫ້ແລ້ວກໍເປັນໝູເຈົ້າແມ່ນບໍ່? ໂດຍ. ມີສອງໂຕນີ້ບໍ່? ໂດຍ ສອງໂຕນີ້ແຫຼະ. ເອີ ໂຕນ້ອຍຢູ່ເນາະ. ໂດຍ. ຍັງນ້ອຍໆຢູ່. ນ້ອຍໆ ອັນນີ້ກໍໝູນ້ອງຂ້ອຍໃຫ້. ອັນນີ້ກໍໝູໃນບ້ານນີ້ໃຫ້. ອັນໂຕນ້ອຍນີ້ນ້ອງເຈົ້າໃຫ້? ໂດຍ. ໂຕໃຫຍ່ນັ້ນໝູທາງຄົນໃນບ້ານ? ໂດຍ. ໃນບ້ານນີ້ໃຜ ພີ່ນ້ອງເຈົ້າບໍ່? ບໍ່ແມ່ນນະ ນີ້ຜູ້ເພື່ອນຜູ້ນີ້. ອໍ. ຂ້ອຍຈະໃຫ້ເຮັດເຮືອນ ແກ້ເຮືອນນີ້ນະ ຂ້ອຍຈະແກ້ເຮືອນ. ເຮັດຮີດຊັ້ນບໍ່? ໂດຍ. ໝູອັນນີ້ບໍ່? ໂດຍ. ເອົ້າ ໂອ້ ຄ້າຍໆວ່າມາລ້ຽງໝູໄວ້ ແລ້ວກໍເຮັດ ຮີດແກ້ເຮືອນ. ໂດຍ. ເອົາ ເຮືອນນີ້ເປັນຫຍັງນ້ອງ ຄືວ່າແກ້? ມັນເປັນ ພໍ່ຂ້ອຍຕາຍແລ້ວ ຂ້ອຍບໍ່ໄດ້ເອົາໃຫ້ມັນກິນນະ. ລາວຍັງຢູ່ນີ້ ລາວມາຫາ. ຊຸມມື້ນີ້ບໍ່? ໂດຍ. ອັນນ່າ ພໍ່ເສຍແລ້ວບໍ່ໄດ້ເຄີຍແກ້ຮີດໃຫ້ເນາະ. ໂດຍ. ບັດນີ້ກໍເລີຍຊິເວົ້າຂໍອະນຸຍາດນຳພີ່ນ້ອງ ກໍໄດ້ລ້ຽງໝູ ແລ້ວກໍຊິທຳໝູນີ້ແກ້ຮີດ. ໂດຍ. ແລ້ວກໍອັນ ໃຫ້ທາງພໍ່ກິນເນາະ. ໂດຍ. ເພິ່ນຢູ່ເຮືອນນີ້ບໍ່ ພໍ່ເຈົ້ານະ? ໂດຍ ຢູ່ເຮືອນນັ້ນແຫຼະ. ເອົ້າ ເປັນຈັ່ງໃດຄືວ່າຮູ້ສຶກວ່າທາງພໍ່ຢູ່ເຮືອນຫຼັງນີ້? ຈັກ ເຮົາຝັນຕະຫຼອດ. ຝັນເຫັນພໍ່ບໍ່? ໂດຍ ເຫັນພໍ່. ບໍ່ໄດ້ສະບາຍເລີຍ ຢູ່ເຮືອນຕັ້ງນີ້. ເອົາ ເຮືອນຫຼັງນີ້ຕັ້ງແຕ່ນອນມາແລ້ວນະບໍ່ສະບາຍ. ໂດຍ ບໍ່ໄດ້ແກ້ມັນ. ໂອ້ ຮີດຫ້ອງບໍ່ໄດ້ແກ້. ນີ້ກໍລາວມາຫາແຫຼະ. ຝັນເຫັນເລື້ອຍຊັ້ນບໍ່? ໂດຍ ຝັນເຫັນເລື້ອຍ. ວ່າເພິ່ນຢາກໄດ້ສ່ວນບຸນກຸສົນນຳຫັ້ນແຫຼະເນາະ. ໂດຍ. ຫຼືວ່າຢາກໄດ້ຢູ່ໄດ້ກິນເນາະ. ໂດຍ ໃຫ້ເຂົາແກ້ ຫາເງິນລະບໍ່ໄດ້ຢູ່ເລີຍ. ໂອ້ ພີ່ນ້ອງເອີຍ ພໍ່ນີ້ເສຍແຕ່ຈັກປີແລ້ວຊະ ສາວເພັດ? ໂອ້ ດົນແລ້ວ ດົນເປັນປີແລ້ວ. ໂອ້ ເປັນປີແລ້ວເນາະ. ໂດຍ ແຕ່ຍັງນ້ອຍຢູ່ລາວເສຍ. ແຕ່ນ້ອຍໆຕິ ຕະບິດນະ ແຕ່ເກົ່າຂ້ອຍຢູ່ບ້ານສະມູນ ດຽວນີ້ເຮົາຍ້າຍຢູ່ພີ້. ອໍ ເຈົ້າຍ້າຍມາຢູ່ພີ້ບາດນີ້ເນາະ. ໂດຍ ເຮົາຍ້າຍຢູ່ນີ້ນະ. ໂອ້ ເອົາຊະເນາະ ກໍເລີຍຈະລ້ຽງໝູນີ້ໄວ້ອັນນີ້ເນາະ. ໂດຍ. ເອົາຕາມຄວາມເຊື່ອຕາມຮີດຄອງພີ່ນ້ອງເນາະ. ໂດຍ. ໂດຍ ແຕ່ວ່າເນາະ ມັນບໍ່ຮ້ອນແດດບໍ່ແມ່ນງ່າຍບໍ່ນີ້? ໂອ້ຍ ມັນແດດໄດ໋ ກໍມັນຫຼົບຢູ່ກໍບໍ່ໄດ້ແດດ. ສັງກະສີກໍຂີ້ໝ້ຽງຊ້ຳເນາະ. ໂດຍ ບໍ່ມີເງິນຊື້ສັງກະສີ. ເບິ່ງໜ້າຕ່າງກໍບໍ່ມີ. ຄືບໍ່ຍ້າຍໄປພຸ້ນ ສາວເພັດ? ຍ້າຍໄປຮົ່ມກົກໝາກພ້າວຂອງເຈົ້າບໍ່ ກົກພ້າວ? ບໍ່ ຂອງເຂົາ ດິນຂອງເຂົາແຫຼະ. ອໍ ໂອ້ ປູກບໍ່ໄດ້ເລີຍຊະເນາະ. ໂດຍ ແຖວນີ້ດິນຂ້ອຍນີ້ ແຖວກາງ. ໂດຍ ເອົ້າເນາະ ໄດ້ຫຍັງໄດ້ເຮັດຢູ່ເຮັດກິນຕອນທ່ຽງ? ນີ້ກໍກຳລັງກິນກະດູກໝູນີ້ແຫຼະ. ກະດູກໝູ? ໂດຍ. ໂອ້ຍ ຖ້າເຫັນໝູວ່າຊິເປັນກະດູກໝູແລ້ວ. ໂດຍ ບັດນີ້ ໃຜຊື້ມາ? ອ້າຍຂ້ອຍຊື້. ຊື້ມາແລ້ວເຮັດກິນແລ້ວບໍ່? ຍັງ ລາວຍັງໄປຢູ່ ລາວມາກະລາວກິນແຫຼະ. ໂດຍ ເອົ້າເນາະ ພີ່ນ້ອງເອີຍ ເອົ້າ ສາວເພັດ ພໍດີທາງບໍ່ຊຽງນີ້ມີຢູ່ເສື້ອຜ້າ ແຕ່ມັນເປັນເສື້ອຜ້າຜູ້ຍິງເດ້ ບໍ່ແມ່ນເສື້ອຜ້າຜູ້ຊາຍ ແລ້ວກໍເສື້ອຜ້າຜູ້ໃຫຍ່. ໂດຍ. ເນາະ ທາງເຈົ້ານີ້ຊົງຊິພໍມີໃສ່ຢູ່ດອກເນາະ ເສື້ອຜ້າເນາະ. ຍັງບໍ່ໄດ້ດອກ ເສື້ອຜ້າ. ມີຫຼາຍຢູ່ບໍ່? ຂ້ອຍໃສ່ ເບົາລີໃຫ້ແຫຼະ. ອໍ ທາງບໍ່ດີເຄີຍໃຫ້ຢູ່ເນາະ. ໂດຍ ລາວໃຫ້ ຂ້ອຍຈຶ່ງໃສ່ນີ້ ສອງສາມ ໂດຍ ບໍ່ ສອງເທື່ອແລ້ວກໍ ບໍ່ ອັນນີ້ ລາວກໍແຈກໃຫ້. ເພາະວ່າບໍ່ຊຽງຖາມ ຄືເຫັນແມ່ເຈົ້າມາເລື້ອຍນະ ເຫັນລາວໃສ່ເສື້ອແຕ່ໂຕເກົ່າຈັ່ງເທື່ອກັນນະ. ໂອ້ ລາວຍັງບໍ່ມີນະ. ລາວຢູ່ເຮືອນຢູ່ບໍ່? ຈັກລາວໄປຊ້ອນປາໄປຫຍັງກັນ. ໃຜແນ່ ໃຜສະຢູ່ເຮືອນຕອນນີ້? ບໍ່ມີ. ພໍ່ຂ້ອຍກໍໄປ. ໃສ ອັນເຮືອນລາວຢູ່ໃສສະ? ນີ້ຢູ່ໃກ້ໆ ພຸ້ນ. ລາວຢູ່ເຮືອນອັນຜົວໃໝ່ໃຊ່ບໍ່? ໂດຍ ລາວມາຢູ່ເຮືອນນະ ຫຍັງບໍ່ ຄົນລາວເທີ ລາວຄົນລາວ ແລ້ວລາວຢູ່ຕ່າງ ລາວຢູ່ຕ່າງນະ. ເອົ້າ ຄືບໍ່ໄດ້ຢູ່ນຳກັນ ຄືວ່າຢູ່ຕ່າງ? ບໍ່ ລາວ ຈັກເຂົາເອີ້ນຫຍັງບໍ່ ລາວຢູ່ດິນເຂົານະ ລາວໃຫ້ເຂົາມາຢູ່ເຮືອນນີ້ນະ ເບິ່ງນະ ໃຫ້ມັນເບິ່ງນະ. ເບິ່ງດິນເບິ່ງມັນຫຍັງກັນນະ ລາວຢູ່. ຄ້າຍໆວ່າ ລາວມາເຊົ່ານອນຢູ່ທີ່ດິນເຂົາເຈົ້າ ບໍ່ແມ່ນດິນລາວ ບໍ່ແມ່ນດິນແມ່ເຈົ້າບໍ່? ໂດຍ. ແລ້ວມານອນເຝົ້າເບິ່ງເຮືອນ ເບິ່ງເຄື່ອງຂອງ. ໂດຍ ເຮືອນເຈົ້າຂອງນັ້ນແຫຼະ. ພາໄປເບິ່ງໄດ້ບໍ່? ໄປແຫຼະ ເນາະ ໄປເບິ່ງຈັກໜ້ອຍກ່ອນ ແລ້ວຈັ່ງເອົາເສື້ອຜ້າໄປເດີບໍ່ ສາວເພັດ? ລາວຢູ່ເຮືອນບໍ່? ໄປໄດ້. ເອົາໄປເລີຍໂລດເນາະ. ໂດຍ. ໄປພີ່ນ້ອງ ເຈົ້າວ່າງຢູ່ລະຫວາ? ວ່າງລະ. ໂດຍ. ມາຊະເນາະ ດຽວ ໂດຍ ພາໄປເບິ່ງກ່ອນພີ່ນ້ອງເອີຍ. ອາຍຸຈັກປີແລ້ວ ອັນທາງແມ່ເຈົ້າ? ຈັກແຫຼະ ລາວກໍຍັງບໍ່ຮູ້ ຂ້ອຍກໍຄືກັນ. ກໍຊິເຖົ້າເຕີບແລ້ວ ແຕ່ທີ່ບໍ່ຊຽງເຫັນທີ່ວ່າລາວເຮັດໄມ້ອັນກ້ານຟອຍຂາຍນະເນາະ. ໂດຍ. ເບິ່ງເດີ ເອົາເສື້ອກ່ອນ. ມີຫຼາຍໂຕຢູ່ດອກຢູ່ນີ້ແຫຼະ. ຈະຖືເອົາ ສາວເພັດ ຢາກໄປເບິ່ງນຳກັນຢູ່ຫັ້ນແຫຼະ. ໃຊ່ຫຼັງນີ້ບໍ່? ຫຼັງນີ້ບໍ່? ບໍ່ ນີ້ໄປໄກໆສຸດ. ອໍ ໄປໜ້ອຍດຽວກໍຮອດລະ. ໂອ້ ເລີ່ມແດດຮ້ອນເອົ້າບາດນີ້ເນາະ. ໂດຍ. ຕອນຂຶ້ນເຮືອນນ້ອງໄຊບັດຄືທຳມະດາຢູ່ພີ່ນ້ອງເອີຍ. ໂດຍ. ເຂົາກິນຫຍັງບໍ່ເຮືອນເຊົານະ? ຮະ? ເຂົາກິນຫຍັງບໍ່ເຮືອນເຂົາ? ເຂົາ ຂຶ້ນເຮືອນເດ້. ໂດຍ. ຂຶ້ນເຮືອນໃໝ່. ໂດຍ. ຂຶ້ນເຮືອນໃໝ່ ເຮືອນນ້ອງໄຊ. ໃຊ່ ຢູ່ໃສ? ລາວເຮັດຫຍັງກິນ? ລາບໝູລາບຫຍັງນີ້ແຫຼະ. ລາບຊີ້ນລາບຫຍັງຫັ້ນແຫຼະ. ນີ້ແມ່ເຮົາ ໄປໃສ ເຮືອນຢູ່ໃສນະ? ອັນຜູ້ຍິງດົງເມຍ ອັນຜູ້ຍິງດົງເມຍ ດົງເປເຮ ເປົ້າ. ໂອ້ ໂອເຄ ໄປເຮືອນລາວພຸ້ນລະ ໄປ. ໄປພີ່ນ້ອງເອີຍເນາະ ມາຮອດແລ້ວ ໄປເບິ່ງນຳກັນ. ໂອ້ ເອົາພີ່ນ້ອງເນາະ ເອົາ ສະບາຍດີແມ່ເດີ. ສະບາຍດີບັນຊວນ. ໂອ້ ຍົກມືສະບາຍດີພີ່ນ້ອງເນາະ. ໃຊ່ວ່າລາວໄປຫາຢູ່ຫາກິນຊະ? ນີ້ຢູ່ນີ້. ໃຊ່ ເຮືອນຢູ່ໃສນະ? ນີ້ຢູ່ນີ້. ໂອ້ ຫຼັງນີ້ບໍ່? ເອົາ ບໍ່ແມ່ນເນາະ ມາໃນພີ້. ບໍ່ແມ່ນລະ ໃນ ໂອ້ ໄປ ໂຄ້ງຕີງໄປທາງເຮືອນນ້ອງນ້ຳພີ້ນີ້ເນາະ. ໂດຍ. ໂດຍ ໂດຍ. ໃສ ຫຼັງໃດ? ຫຼັງນ້ອຍໆ. ຢ່າບອກນະວ່າຫຼັງໃຫຍ່ນີ້. ບໍ່ແມ່ນ ເຮືອນເຈ້ເນາະ ເຮືອນເຂົາ. ອໍ ເຮືອນຄົນລາວ. ອໍ ເຮືອນຄົນລາວນີ້ແຫຼະເນາະ. ລາວເບິ່ງແຍງກັນນະ. ລາວເບິ່ງກັນນະ. ແຕ່ວ່າອັນນີ້ບໍ່ແມ່ນເຈົ້າມາຢູ່ນີ້ນະ? ໂດຍ ນີ້ເຮືອນນ້ອຍໆ ນີ້ເຮືອນແມ່ຂ້ອຍເດ້ ເຮືອນ. ໂອ້ ເບິ່ງເຮືອນ. ອັນເຈົ້າຂອງເຮືອນເພິ່ນບໍ່ໄດ້ຢູ່ບໍ່ຊະ? ບໍ່ ລາວໃຫ້ແມ່ຂ້ອຍເບິ່ງ ມາດູແລເນາະ. ໂດຍ ມາເບິ່ງດິນເບິ່ງເຮືອນນີ້. ອໍ ລາວບໍ່ໄດ້ໃຫ້ຫຍັງເດ້ ມີແຕ່ເບິ່ງນັ້ນແຫຼະ. ເບິ່ງດູແລແດ່ ປູກຜັກປູກຫຍ້າໄປແຫຼະເນາະ. ເພິ່ນນັ້ນແຫຼະ. ນັ້ນມັນ ເຂົ້າໄດ້ຢູ່ດອກວ່າ ເຂົ້າໄດ້ແຫຼະ. ເອົາເນາະ ມາຢ້ຽມຢາມລາວພີ່ນ້ອງເອີຍ. ໃສນະ ທາງເຂົ້າຢູ່ໃສນະ? ນີ້ ຢູ່ນີ້. ຫູ ຢູ່ຄົນທຸກຄົນຍາກແນວນີ້ແຫຼະ. ໂອ້ຍ ແມ່ຂ້ອຍກໍຢູ່ຕ່າງແຕ່ຂ້ອຍລະ ລຳບາກຄືຂ້ອຍ ຄືກັນເບິດ. ໄປເນາະ ເບິ່ງເດີ ນ້ຳຈັບຊັບ. ຍ່າງໄດ້ບໍ່? ໄດ້ຢູ່ດອກ. ໂອ້ ນີ້ ໂອ້ ຂ້າມຮົ້ວຂ້າມລອນມາເລີຍນີ້ເນາະ. ໂດຍ ຍ່າງໄດ້ເດີ. ໂອ້ ແມ່ນຫຍັງຊະ ກະສອບຫຍັງອັນນັ້ນນະ? ກະຈາ ກະສອບຖ່ານບໍ່? ຖ່ານ ເວົ້າກະຈາ. ອໍ ເຈົ້າເຮັດຖ່ານຂາຍບໍ່? ພວກແມ່ຂ້ອຍນີ້ເຮັດນີ້ ລາວກໍຂາຍນະ. ນີ້ເຮືອນນະ. ໂດຍ ໂດຍ. ນີ້ ໂອ້ ນີ້ບໍ່? ນີ້ແຫຼະ. ແມ່ ໂອ້ ຄົນເຍືອຫັ້ນຍາວແມ່ ນອນຢູ່ນີ້ ອັນນີ້ເນາະ. ໂດຍ ເປັນກະທ່ອມເນາະ. ຂອບໃຈອັນນະ. ໂດຍ ໂດຍ ເອົາ ເຈົ້ານັ່ງນີ້ກ່ອນກໍໄດ້ ສາວເພັດນັ່ງລົງນີ້ແຫຼະ. ໂອ້ ຢູ່ນຳກັນຈັກຄົນກໍຢູ່ນີ້ແມ່? ບໍ່ໄດ້ຢູ່ຈັກຄົນ ອັນຢູ່ນຳຜົວ ຜົວເອົາຜົວໃໝ່ ຄົນແຕ່ບ້ານສະໂປນ. ແຕ່ຂ້ອຍກໍຄືວ່ານະລູກເອີຍ ຢູ່ຕາມທຸກຕາມຍາກເຮົານີ້ ຕາມຊີວິດຊີວາເຮົານີ້ ຄົນບໍ່ໄດ້ຢູ່ນຳມັນເຈີຍາກ. ອໍ ຕອນນີ້ເຈົ້ານອນຢູ່ກັບຜົວບໍ່? ໂດຍ. ຢູ່ຕາມຊີວິດຊີວາເຮົານີ້ ຄົນບໍ່ໄດ້ຢູ່ຢູ່. ຍາກ ວ່າຢາກປະກັນ ຢາກຢ່າກັນລະຍາກ ຢູ່ໃນນີ້ແຫຼະ. ຢາກຢ່າກັນກັບໃຜນະ? ຢາກປະຢ່າກັນກັບໃຜ? ກັບຜົວນີ້. ເອົ້າ ຊິໄປປະກັນເຮັດຫຍັງ? ກໍປະກັນ ໂອ້ຍ ທຸກຍາກນີ້ລູກເອີຍ. ເອົ້າ ກິນຢູ່ກໍບໍ່ໄດ້ສະບາຍ ຫາກຄັນເຮົາບໍ່ໄດ້ຫາກິນຫາຢູ່ ກໍເຮົາບໍ່ໄດ້ໄດ້. ຖ້າແຕ່ຜົວ ຜົວກໍຄືວ່າແລ້ວ ອໍ ມັນໄປ ຄັນມັນໄດ້ຈະມາກິນແຕ່ປາກມັນ. ເອົ້າ ກຳເວນເຮົານີ້ແຫຼະ ກໍຢູ່ໃນນີ້ແຫຼະ. ອັນນີ້ເຝົ້າເຮືອນເຈ້ນີ້ ດິນກໍດິນເຈ້ ເຈ້ໃຫ້ ກໍຢູ່ຊື່ໆນະ ເຈ້ບໍ່ໄດ້ໃຫ້ຫຍັງນະ. ຢູ່ຊື່ໆນະ. ນັ້ນແຫຼະ ກັນຢ່າງໜ້ອຍກໍມີໝ່ອງຢູ່ເນາະ. ໂດຍ ຢູ່ນຳກັນສອງຄົນ ສອງຜົວເມຍຢູ່ນີ້ເນາະ. ໂດຍ. ລູກເຕົ້າບໍ່ໄດ້ມີບໍ່? ບໍ່. ຕອນທີແລກອັນຄິດວ່າມີຢູ່ເຮືອນຊານເປັນຂອງຕົວເອງເນາະ ບໍ່ແມ່ນຊະເນາະ. ບໍ່ແມ່ນ. ກໍມາເພິ່ງອາໄສທາງທີ່ຂອງເຂົາເຈົ້ານີ້ກໍດູແລ ຕ່າງດູແລສວນ ເບິ່ງເຄື່ອງຂອງໃຫ້ເພິ່ນນຳເນາະ. ໂດຍ. ໂດຍ ໂດຍ. ຢູ່ຕາມຊີວິດຊີວານີ້ແຫຼະລູກເອີຍ ເບິ່ງເຮົາ ຢູ່. ອັນຜົວເຈົ້າໄປໃສຊະຕອນນີ້? ໄປຫາກິນຫາຢູ່ຕາມມັນນັ້ນແຫຼະ ຕາມວິຊາອັນນັ້ນ. ລາວຄືວ່າໄປຫາກິນຫາຢູ່ຢູ່ ຄືວ່າຊິບໍ່ມີແນວກິນ? ບໍ່ມີຫຍັງກິນ ເບິ່ງເຂົ້ານ້ຳຈຳປາກໍເຮົາໄປຫາ ຄັນເຮົາບໍ່ໄດ້ໄປຫາກໍບໍ່ມີຫຍັງກິນເລີຍ. ອັນມັນກໍຄືເວົ້າຫັ້ນແຫຼະ. ຄັນວ່າເຫັນເຮົາຢູ່ຕ່າງແຕ່ລູກກໍຍ້ອນອັນນີ້ ເຮົາຂີ້ຄ້ານຢາກຜິດກັນດຽວກັນ ມັນຕີກັນຕີຕະຫຼອດ ເຮົາຂີ້ຄ້ານຢູ່ກະວຸ່ນກະວາຍນຳລູກ ນີ້ຢູ່ຜູ້ດຽວເຮົາສະບາຍ. ໂດຍ ອັນວ່າອັນທາງສາວເພັດ ຄັນວ່າມີແນວຢູ່ແນວກິນກໍແບ່ງໃຫ້ທາງແມ່ນຳຢູ່ລະວ່າ? ຂ້ອຍມີກໍຂ້ອຍແບ່ງກັນ ບໍ່ມີກໍ ບໍ່ໄດ້ແບ່ງເນາະ. ໂດຍ ກໍກິນໃນທ້ອງຂ້ອຍກໍຍັງບໍ່ມີ ຂ້ອຍຈະແບ່ງໄດ້. ເພາະວ່າຢູ່ເຮືອນຫຼັງນັ້ນ ອັນເຈົ້າຢູ່ກັບນ້ອງນີ້ ກັບອ້າຍນະ ຈັກຄົນກໍດັງນັ້ນນະ ລວມເບິດນະ? ຫ້າຄົນນະ. ຢູ່ນຳກັນຫ້າຄົນເນາະ. ໂດຍ ຫົກກັບແມ່ນັ້ນແຫຼະ. ໂດຍ ອັນຫ້າຄົນນັ້ນຄືລູກພໍ່ດຽວເບິດເລີຍບໍ່? ໂດຍ. ໂດຍ. ພໍ່ຂ້ອຍກໍຕາຍນັ້ນແຫຼະຜູ້ດຽວ. ຜູ້ທີ່ເຈົ້າວ່າ ອັນທີ່ວ່າເພິ່ນຢາກກິນຮີດນີ້ແຫຼະເນາະ. ໂດຍ. ອັນຜົວໃໝ່ນີ້ຍັງບໍ່ທັນໄດ້ລູກນຳກັນຈັກຄົນບໍ່? ບໍ່. ບໍ່ເອົາລະລູກເອີຍ ຄັນລະເອົາລະທຸກ ອັນນີ້ພໍແລ້ວ ລູກເຮົາເຈັດຄົນນີ້ກໍພໍແລ້ວ. ເຖົ້າແລ້ວເນາະ. ໂດຍ. ອາຍຸຫາກິນນຳພັງກໍພໍແຮງແລ້ວເນາະ. ໂດຍ. ໂດຍ ໂດຍ ເອົາເນາະ ພໍດີເຮົາໃຫ້ທາງອັນສາວເພັດແລ້ວເອົາເສື້ອມາຝາກ. ໂດຍ. ເສື້ອ ມີແຕ່ເສື້ອຜູ້ຍິງເດີ ເສື້ອທາງ ເສື້ອຜ້າທາງອັນແມ່ໃຈດີເພິ່ນຢູ່ຝັ່ງໄທ ແລ້ວເພິ່ນຝາກມາໃຫ້ ແລ້ວເພິ່ນວ່າແລ້ວແຕ່ທາງລູກຊິໄປມອບໃຫ້ໃຜເດີວ່າຊັ້ນ. ດຽວເອົາລອງແກະມາເລືອກເບິ່ງຢູ່ຫາ ຈະພໍດີໃຊ້ຢູ່ບໍ່? ລອງເບິ່ງຢູ່ ແກະເບິ່ງຢູ່ ສາວເພັດ ເອົາໄດ້ບໍ່? ຄັນວ່າໂຕໃດເຈົ້າໃຊ້ໄດ້ ເຈົ້າກໍເລືອກເອົາ. ໂດຍ. ແບ່ງກັນນັ້ນແຫຼະ ຄົນລະໂຕສອງໂຕເນາະ. ເບິ່ງ ເບິ່ງຢູ່ຫາ ໄດ້ຢູ່ບໍ່? ເບິ່ງ ໄດ້ແຫຼະແມ່ ໄດ້. ໄດ້ນີ້ລູກເອີຍ ຂອບໃຈ ຂອບໃຈ. ເສື້ອນີ້ ລູກໃຫ້ລູກຕະກີ້ ລູກວ່າ ເຈົ້າເພິ່ງເບິ່ງແລ້ວກະໃສ່ກັບພໍດີຢູ່ບໍ່? ພໍດີແຫຼະລາວນະ. ພໍດີ. ນີ້ພໍດີແຫຼະລາວ. ເດ້ເນາະ ພໍດີເນາະ. ໂດຍ. ເສື້ອຜູ້ເຖົ້າເນາະ. ໂດຍ. ບໍ່ຕ້ອງຊັກກໍໄດ້ ໃສ່ເລີຍເດີ ບັດເຈົ້າໃສ່ແລ້ວຈັ່ງໄປຊັກກໍໄດ້ ເພາະວ່າເສື້ອຜ້າທາງແມ່ເພິ່ນຊັກມາແລ້ວ ຊັກມາຮຽບຮ້ອຍ. ບໍ່ຕ້ອງຊັກກໍໄດ້ ໃສ່ເລີຍ. ບໍ່ຊັກກໍໄດ້ແຫຼະ ຂອບໃຈ ຂອບໃຈແຫຼະ. ໂດຍ. ສົ່ງນີ້ກໍພໍດີແຫຼະແມ່ ແມ່ໃຫ້ຜົວລາວ. ສົ່ງນີ້ເນາະ. ໂດຍ ພໍດີເນາະ ໃຫ້ຜົວໂຕໜຶ່ງ. ເສື້ອນີ້ຊິຫຼາຍໂຕຢູ່ດອກເນາະ. ໂດຍ ມີແຕ່ເສື້ອຜູ້ຍິງພີ່ນ້ອງເອີຍ ເພາະວ່າແມ່ເພິ່ນກໍມີຜູ້ຍິງເນາະ. ແມ່ນ. ອັນເດ ໂອ້ ຊິໄດ້ງາມແລ້ວບາດນີ້ເນາະ ຜົວຊິແພງແລ້ວບາດນີ້ ຢ່າໄປປະກັນໄດ໋. ໃສ່ຊຸດນີ້ແຫຼະໃຫ້ເບິ່ງ ໃຫ້ຜົວມາມື້ແລງເດີ ໃສ່ໂຊລາວໂລດ. ໃສ່ໂຊຫຼາຍກໍບໍ່ດີແລ້ວ ໄປມາແລ້ວບໍ່ໄປຫາຢູ່ ແນວຢູ່ແນວກິນນີ້ຍາກເດ້ເນາະ. ແມ່ສົ່ງລູກເອີຍໃຫ້ນີ້. ສົ່ງລູກສາວໃຫ້ຊະບໍ່? ໂດຍ. ນີ້ເສື້ອກໍຄືກັນແຫຼະ ເສື້ອລູກນີ້ໃຫ້ ເອີ. ໂດຍ ໂດຍ. ຢາກຊື້ແຕ່ບໍ່ມີເງິນ. ເອົາ ອັນນັ້ນເນາະ ກໍຖືວ່າຫຼາຍໂຕຢູ່ເນາະ ປະມານ ໂອ້ 10 ໂຕພຸ້ນບໍ່ຈັກ. ເລືອກໃສ່ເບິ່ງບາດນີ້ເນາະ. ຂອບໃຈລະ. ຂອບໃຈລູກ. ມີແຕ່ເສື້ອຜ້ານີ້ແຫຼະ ເຮົາກໍເດີ ໂດຍ ມາຝາກເນາະ ຕັ້ງຢາກມາເບິ່ງນຳມັນແດ່ແຫຼະພີ່ນ້ອງເອີຍເນາະ. ແມ່ເຮັດຢູ່ເຮັດກິນຢູ່ນີ້ເນາະ. ເຝົ້າສວນເຂົາເຈົ້າໃຫ້ເບິ່ງຢູ່ນີ້ເນາະ. ນີ້ແຫຼະ ເບິ່ງຢູ່ນີ້ ຮັກສາອະນາໄມເຮືອນເຈ້ນີ້. ຄັນເມື່ອລາກໍເຈ້ເມື່ອ ມັນອີ່ຕົນເຮົາເຈີ ມັນໃຫ້ເຂົ້າປ່ອງໜຶ່ງສອງປ່ອງກິນນີ້ແຫຼະລູກເອີຍ. ນັ້ນແຫຼະ ຄັນວ່າເຮົາຈະໄປຢູ່ກໍມັນກໍບໍ່ມີໝ່ອງຢູ່ເນາະ. ໂດຍ. ເຮົາຈະໄປຢູ່ນຳລູກກໍຄືວ່າຫັ້ນແຫຼະເນາະ. ມັນກໍຕິດຂັດ ເຮົາກໍຢູ່ກັບຜົວໃໝ່ແດ່ເນາະ. ໂດຍ. ຢູ່ນຳລູກຈະຢ້ານຜິດກັນ ຢ້ານອັນນັ້ນນະ ຊຸກຊົນວຸ່ນວາຍນະລູກເອີຍ. ຢູ່ແຍກກັນຢູ່ຈັ່ງຊີ້ແຫຼະເນາະ. ເອົາ ຫັ້ນແຫຼະຊະເນາະ. ອັນ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ອໍ ຮຽບຮ້ອຍແລ້ວເນາະ. ທາງສາວເພັດນີ້ຊິເມືອຫຍັງເກາະ ແກງກະດູກພຸ້ນບໍ່ ເຈົ້າວ່ານະ? ແກງກະດູກໝູ. ແກງກະດູກໝູ. ອ້າຍຂ້ອຍ ຂ້ອຍຊື້ ອ້າຍຊື້ມາໃຫ້ແລ້ວເຈົ້າ ໂດຍ ເຮັດກິນເນາະ. ໂດຍ ມາແກງໃຫ້ ເນາະ. ອັນນີ້ກໍຖືວ່າເຮັດແນວຢູ່ແນວກິນນີ້ ທັງໃນຄອບໃນຄົວນີ້ ຖືວ່າດູແລເບິ່ງດີເນາະ. ໜຶ້ງເຂົ້າໜຶ້ງນ້ຳ ໜຶ້ງເຂົ້າກໍຈົນມຸ້ຍຂາດບໍ່ມື້ນັ້ນກະ ວ່າທາງບໍ່ຕູນຊື້ມາໃຫ້ແລ້ວບໍ່? ລາວໃຫ້ມື້ນັ້ນນະ ຕະບິດນະ ລ້ານໜຶ່ງ ຂ້ອຍກໍຊື້ເຂົ້າລະ ຊື້ເຂົ້າກິນ ຊື້ເຂົ້າເປືອກ. ຫວດ ຂ້ອຍຊື້ລະ. ຂ້ອຍຊື້ແລ້ວ. ອັນມຸ້ຍຫັ້ນໃດ ມຸ້ຍໜຶ້ງເຂົ້າຫັ້ນໃດ ຫວດຫັ້ນບໍ່ເນາະ? ໂດຍ. ທາງບ່າວຕູນຊື້ໃຫ້ໄດ້ເນາະ? ໂດຍ. ຊື້ແລ້ວ ຊອງແລ້ວລາວຊື້. ໂດຍ ໂດຍ. ນີ້ ມື້ໃດເຮົາຢາກເຂົ້າຢູ່ ແລ່ນໄປຫາລູກນັ້ນແຫຼະ. ຫາລູກເນາະ ພໍໄດ້ຢູ່ໄດ້ກິນເນາະ. ໂດຍ. ໂດຍ. ຄັນບໍ່ມີຫຍັງກິນກໍແລ່ນມາຫາລູກ. ໂດຍ ໂດຍ. ຈັກແຫຼະ ເງິນບໍ່ມີກໍເບິດ ເຂົ້າກໍ ຈັກຊິແລ່ນໄປທາງໃດແລ້ວບໍ່? ຜົມອົດກັນແຫຼະ. ບໍ່ມີ. ໂດຍ ໂດຍ. ບໍ່ມີວຽກເຮັດນະ. ອ້າວ ຂອບໃຈ. ໂດຍ ໂດຍ. ເອົາເກັບໄວ້ແມ່ເດີ. ໂດຍ. ໄປຊະເນາະ ສາວເພັດເມືອພຸ້ນລະ ບາດນີ້ເມືອຫາກິນເຂົ້າກິນນ້ຳເນາະ. ໂດຍ. ໂດຍ ເອົາ ພີ່ນ້ອງເນາະ. ໂດຍ ເອົາ ຫັ້ນແຫຼະ ໄວ້ເດີແມ່ເດີ. ພີ່ນ້ອງເອີຍເນາະ. ໂອ້ຍ ແດດເດ້. ອາກາດກໍຮ້ອນເອົ້າເນາະ ບາດນີ້. ໂດຍ. ທາງໃດ ເຮົາກັບທາງເກົ່າເດ້ເນາະ. ໂດຍ ທາງເກົ່າ. ນີ້ກໍສວນມັນເຂົາເຈົ້າ ອັນນີ້ກໍເນາະ. ບໍ່ແມ່ນ ສວນເຂົາແຫຼະນີ້. ດິນເຂົາ ຂ້ອຍບໍ່ມີເດ້. ຂ້ອຍກໍຍັງຖາງໄຮ່ແຫຼະ ປູກເຂົ້າແລ້ວ ຍັງດິນເຂົາແຫຼະ ຂ້ອຍກໍປູກເຂົ້າຊື່ໆ. ເຈົ້າຫັ້ນບໍ່? ໂດຍ. ໂອ້ ລາວໃຫ້ຂ້ອຍຖາງ ຂ້ອຍປູກເຂົ້າ ໃຫ້ຂ້ອຍປູກເຂົ້າ ຂ້ອຍກໍປູກເຂົ້າຢ່າງດຽວ. ປູກແລ້ວເຂົ້າກໍໃຫ້ເຂົາດິນນະ. ເອົ້າ ອໍ ອາໄສເຮົາປູກເຂົ້າເດ້ເນາະ. ໂດຍ. ໂອ້ ເນາະ ນີ້ແຫຼະພີ່ນ້ອງເອີຍ ລົງໄປນີ້ກໍແມ່ນລຸໄປພຸ້ນເນາະ. ໂດຍ. ເຮືອນນ້ອງນ້ຳພຸ້ນລະນີ້ກໍ ໂດຍ ລັດລົງໄປນີ້ກໍໄດ້ເນາະ. ໂດຍ. ໄປ ລັດໄປນີ້ກໍໄດ້. ໄປເລີຍ. ທາງນີ້ລະຊິໃກ້ກວ່າບໍ່? ຈັກລະມາ. ໄປ ສະໄປທາງເກົ່ານີ້ແຫຼະເນາະ. ໂດຍ. ນີ້ໄປທາງເກົ່ານີ້ສະບາຍ. ໂດຍ. ອັນສາວເພັດ ສາວ ອັນນີ້ບໍ່ຊຽງເອົາໃຫ້ ແລ້ວແຕ່ເຈົ້າຊິຊື້ເດີ. ໂດຍ. ບໍ່ຫຼວງບໍ່ຫຼາຍເນາະ 50,000 ກີບ ພີ່ນ້ອງເອີຍ ພໍໄດ້ຊື້ປາແດກແປ້ງນົວ ຊື້ແນວຢູ່ແນວກິນໃນຄອບໃນຄົວ. ໂດຍ. ເຈົ້າຫັ້ນເດີ. ໂດຍ. ໂດຍ ໂດຍ ເອົາເນາະ ໄປ ບາດນີ້ພີ່ນ້ອງເອີຍ ເອົາ ດຽວບໍ່ຊຽງຂໍໄມແດ່. ເຮົາກໍຢູ່ນີ້ເນາະ ໄດ້ພີ່ນ້ອງເອີຍ. ໂອ້ ເຮືອນຊານເນາະ ບໍ່ໄດ້ມີເປັນຂອງຕົວເອງເນາະ. ເຮົາມາເຊົ່າແລ້ວກໍເບິ່ງທີ່ດິນໃຫ້ທາງເຂົາເຈົ້າເພິ່ນພັກປູກຫຍ້າໄວ້ຢູ່ໄວ້ກິນນີ້ແຫຼະພີ່ນ້ອງເອີຍເນາະ. ເອົາເນາະ ມີແຕ່ວ່າຄລິບນີ້ກໍແວະມາຢ້ຽມມາຢາມ ເອົາເສື້ອຜ້າໜ້າແພມາໃຫ້ທາງແມ່ສາວເພັດເນາະ ຄັ້ງແລກພີ່ນ້ອງເອີຍ ແລ້ວກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປກ່ອນເນາະ ບໍ່ຊຽງກັບທາງສາວເພັດເນາະ ແລະບໍ່ຊຽງກໍຊິເຂົ້າໄປຫາທາງນ້ອງນ້ຳອີກກ່ອນເນາະ. ເອົາ ສະບາຍດີທາງພີ່ນ້ອງເດີ ທາງສາວເພັດເນາະ. ໂດຍ ໄປເນາະພີ່ນ້ອງເນາະ ຂໍມອບຂອບໃຈ ຂອບບຸນຂອບຄຸນທາງແມ່ໃຈດີຈາກຝັ່ງໄທຫຼາຍໆເດີເນາະ ທີ່ມີເສື້ອຜ້າໜ້າແພງາມໆເນາະ ໃຫ້ທາງບໍ່ຊຽງນີ້ມາແຈກຈ່າຍໃຫ້ພີ່ໃຫ້ນ້ອງ ພໍໄດ້ຢູ່ໄດ້ໃຊ້ນີ້ແຫຼະພີ່ນ້ອງເນາະ. ເພິ່ນກໍດີໃຈແລ້ວພີ່ນ້ອງເອີຍເນາະ ບາດນີ້ຊິໄດ້ເສື້ອ ໃໝ່ງາມໆໃສ່ເນາະ. ໂອ້ ບໍ່ແດງນີ້ຢ້ານໃສ່ອວດຜົວຢູ່ເນາະ. ເອົາເນາະ ຢູ່ດີມີແຮງ ຢູ່ເຢັນເປັນສຸກ ທັງຜູ້ໃຫ້ ແລ້ວກໍທັງຜູ້ຮັບເນາະ ພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າ ບາຍບາຍນະພີ່ນ້ອງເດີ ສະບາຍດີ.